ຍາກ ພວກນຳຕົວນີ້ກໍໄດ້ ກ້າວຂ້າມບໍ່ໄດ້ ພາກັນຈົມລົງຢູ່ໃນຫ້ວງນ້ຳຄືກາມ ໝູ່ສັດທັງຫຼາຍ ຈົມຢູ່ໃນຫ້ວງນ້ຳຄືກາມ. ທີນີ້ເຮົາຈະຂ້າມມັນໄປໄດ້ ຕ້ອງອາໄສສັດທາເປັນທີ່ຕັ້ງ. ສັດທາຄືຄວາມເຊື່ອໝັ້ນ ໝັ້ນໃຈ ເຫຼື້ອມໃສ ໝັ້ນໃຈ ໃນພະທຳ ເຫຼື້ອມໃສໝັ້ນໃຈວ່າ ທຳທີ່ພະສຳມາສຳພຸດທະເຈົ້າຊົງຕັດສະຮູ້ ຊົງສັ່ງສອນແລ້ວນັ້ນ ຍ່ອມນຳໝູ່ສັດທັງຫຼາຍ ໝູ່ເຮົາທັງຫຼາຍ ທີ່ປະຕິບັດຕາມ ຂ້າມພົ້ນຈາກໂອຄະສົງສານທັງຫຼາຍນີ້ໄປໄດ້. ເມື່ອໃດມີສັດທາຕັ້ງໝັ້ນແລ້ວ ຈະເຮັດໃຫ້ສຳເລັດປະໂຫຍດ ທັງປະໂຫຍດຕົນ ປະໂຫຍດຜູ້ອື່ນ ແລະ ປະໂຫຍດທັງສອງ ປະໂຫຍດຢ່າງຍິ່ງ. ພະອົງຈຶ່ງຊົງຕັດອີກວ່າ ສັດທາ ວິດຕັງ ປຸລິສັດສະເສດຖັງ ແປວ່າສັດທານີ້ເປັນຊັບເຄື່ອງປຶ້ມໃຈອັນປະເສີດຂອງບຸກຄົນ. ສັດທາສາທຸປະຕິດຖິຕາ ສັດທາຕັ້ງໝັ້ນແລ້ວຈະເຮັດໃຫ້ສຳເລັດປະໂຫຍດ ຄືປະໂຫຍດຕົນ, ປະໂຫຍດຜູ້ອື່ນ ແລະ ປະໂຫຍດຢ່າງຍິ່ງ ຄືພະນິບພານ. ຕ້ອງອາໄສສັດທາເປັນຖານເປັນທີ່ຕັ້ງ, ອາໄສຄວາມບໍ່ປະໝາດ ຄືຕົວສະຕິເປັນເຄື່ອງນຳພາ, ອາໄສປັນຍາເປັນເຄື່ອງຄວບຄຸມ, ຈຶ່ງຈະພົ້ນຈາກຄວາມທຸກໃນໂອຄະສົງສານນີ້ໄດ້, ຂ້າມພົ້ນໄປໄດ້ ແລະ ເຖິງຄວາມບໍລິສຸດໄດ້. ນອກຈາກນີ້ລະບໍ່ມີເດ້. ເຮົາຊິໄປໄຫວ້ໄປວອນ ໄປຮ້ອງໄປຂໍ ໄປເຮັດພິທີລີຕອງ ໃຫ້ອັນອື່ນມາທຳໃຫ້ບໍລິສຸດ ບໍ່ມີ. ພຸດທະສາສະໜານີ້ສອນເລື່ອງຄວາມພາກພຽນພະຍາຍາມ, ສອນເລື່ອງການກະທຳ, ສອນເລື່ອງຄວາມພາກພຽນພະຍາຍາມ. ໃນສາສະໜາອື່ນເຂົາສອນ, ບາງສາສະໜາກໍສອນວ່າຄົນບໍລິສຸດໄດ້ເພາະມີເທບພະເຈົ້າ ຫຼືວ່າພະຜູ້ເປັນເຈົ້າ. ຄົນຈະສຸກຈະທຸກ ຈະບໍລິສຸດໄດ້ຍ້ອນພະເປັນເຈົ້າ. ບາງສາສະໜາກໍສອນວ່າ ຄວາມສຸກ ຄວາມທຸກ ແລະ ຄວາມບໍລິສຸດ ເປັນສິ່ງທີ່ເກີດຂຶ້ນມາລອຍໆ. ຢ່າງໝູ່ສັດທັງຫຼາຍທ່ອງທ່ຽວວຽນວ່າຍຕາຍເກີດໃນວັດຕະສົງສານ, ຖ້າຍັງບໍ່ເຖິງ 84 ມະຫາກັບ ຍ່ອມວົນວຽນຢູ່ຈັ່ງຊັ້ນ, ຈະທຳຄວາມດີ, ຈະພາກພຽນພະຍາຍາມ, ຈະປະພຶດພົມມະຈັນ ຫຼືຈະທຳບາບທຳກຳ, ທຳຄວາມຊົ່ວປານໃດກໍຕາມ, ບໍ່ມີຜົນ, ບໍ່ໄດ້ຮັບຜົນນັ້ນ. ໝູ່ສັດວຽນວ່າຍຕາຍເກີດຢູ່ຢ່າງນີ້, ເມື່ອຄົບແລ້ວຈະເຖິງຄວາມບໍລິສຸດເອງ. ນີ້ພວກນີ້ກໍມີອີກສາສະໜາໜຶ່ງອີກແບບນີ້. ພວກໜຶ່ງເວົ້າວ່າ ທຸກສິ່ງທຸກຢ່າງ ພະຜູ້ເປັນເຈົ້າ ເປັນຜູ້ດົນບັນດານ, ເປັນຜູ້ໃຫ້ຄວາມສຸກ ຄວາມທຸກ ແລະ ຄວາມບໍລິສຸດ, ເປັນຜູ້ໃຫ້ບາບ, ໃຫ້ຄວາມເສົ້າໝອງ ແລະ ໃຫ້ຄວາມບໍລິສຸດ. ນີ້ສາສະໜາບາງສາສະໜາສອນ, ແຕ່ພຸດທະສາສະໜາສອນ ອັດຕະນາວະ ອະກະຕັງ ປາປັງ ອັດຕະນາວິສຸດສະຕິ. ເມື່ອໃດບຸກຄົນບໍ່ທຳບາບເອງ, ກໍຈະເຖິງຄວາມບໍລິສຸດເອງ. ເມື່ອບຸກຄົນເຮັດບາບເອງ ຍ່ອມເສົ້າໝອງເອງ. ເມື່ອບຸກຄົນບໍ່ທຳບາບເອງ ຍ່ອມເຖິງຄວາມບໍລິສຸດເອງ. ນັ້ນ ພະພຸດທະສາສະໜາ ພະສຳມາສຳພຸດທະເຈົ້າສອນ ເອີ້ນວ່າກຳມະວາທີ ສອນເລື່ອງການກະທຳ. ກິລິຍາວາທີ ສອນເລື່ອງວ່າຕ້ອງກະທຳ ແລະ ວິລິຍະວາທີ ສອນໃຫ້ພາກພຽນພະຍາຍາມໃນການກະທຳ. ບໍ່ມີຜູ້ໃດມາດົນບັນດານໃຫ້ ບໍ່ມີສິ່ງໃດມາກະທຳໃຫ້ເຮົາ ແມ່ນເຮົາເປັນຜູ້ກະທຳເອງ. ຄວາມດີ ຄວາມຊົ່ວ ຄວາມສູງ ຄວາມຕ່ຳ ແລະ ໃນຂຸດທະກະນິກາຍ ພະອົງກໍຊົງຕັດອີກ ນະສັດຈາ ວະສະໂລ ໂຫຕິ ນະສັດຈາ ໂຫຕິ ພຣາມະໂນ ກຳມຸນາ ວະສະໂລ ໂຫຕິ ກຳມຸນາ ໂຫຕິ ພຣາມະໂນ. ແປຄວາມວ່າບຸກຄົນນີ້ຈະເປັນຜູ້ສູງສົ່ງ ເປັນຜູ້ປະເສີດ ບໍ່ແມ່ນເພາະຊາດກຳເນີດ, ເປັນຄົນຊົ່ວຊາມກໍບໍ່ແມ່ນເພາະຊາດກຳເນີດ. ກຳມຸນາ ວະສະໂລ ໂຫຕິ ທີ່ແທ້ຄົນນີ້ເປັນຜູ້ປະເສີດສູງສົ່ງກໍເພາະການກະທຳ, ເປັນຜູ້ຊົ່ວຊາມກໍເພາະການກະທຳ. ການກະທຳເປັນເຄື່ອງຕັດສິນ, ບໍ່ແມ່ນເອົາຊາດກຳເນີດເປັນການຕັດສິນ. ເມື່ອພະອົງຊົງສອນກຳຄືການກະທຳ, ກິລິຍາຄືຕ້ອງກະທຳ ແລະ ວິລິຍະຄືກະທຳດ້ວຍຄວາມພາກພຽນພະຍາຍາມ. ເພາະສິ່ງທັງຫຼາຍເປັນຫຍັງ? ເປັນອະນິດຈັງ, ມັນບໍ່ທ່ຽງ, ບໍ່ຄົງທົນ, ທຸກຂັງ, ຕັ້ງຢູ່ໃນສະພາບເດີມນະບໍ່ໄດ້ດົນ ແລະ ອະນັດຕາ, ບໍ່ແມ່ນຕົວ ບໍ່ແມ່ນຕົນ ຢູ່ຢ່າງນັ້ນ. ເມື່ອມັນເປັນອະນິດຈັງ ທຸກຂັງ ອະນັດຕາຂອງທຳມະຊາດທັງຫຼາຍ, ໝູ່ຄົນທັງຫຼາຍ, ໝູ່ສັດທັງຫຼາຍ ຈຶ່ງພາກພຽນພະຍາຍາມປະພຶດຕົນຈາກຄົນບໍ່ດີໃຫ້ເປັນຄົນດີໄດ້, ຈາກຄົນດີໃຫ້ເປັນຜູ້ປະເສີດໄດ້, ຄືເຖິງຄວາມບໍລິສຸດ, ຈາກປຸຖຸຊົນບຳເພັນພົມມະຈັນ, ປະພຶດພົມມະຈັນ, ຈົນເຖິງກາຍເປັນອະລິຍະຊົນ, ຈາກປຸຖຸຊົນ ຜູ້ມືດຜູ້ຍັງໜາ ກາຍເປັນກັນລະຍານະຊົນຄົນດີ, ກາຍເປັນສາທຸຊົນຄົນງາມ. ຈາກກັນລະຍານະຊົນ ສາທຸຊົນ ກາຍເປັນອະລິຍະຊົນ ຄືພະອະລິຍະເຈົ້າຜູ້ປະເສີດ. ຖ້າວ່າເທບພະເຈົ້າມາດົນບັນດານໃຫ້ ຫຼືວ່າຄົນອື່ນມາເຮັດໃຫ້ ເຮົາກໍບໍ່ຕ້ອງມີການປະພຶດພົມມະຈັນ, ບໍ່ຕ້ອງມີຄວາມພາກພຽນພະຍາຍາມ. ເບິດແລ້ວໄດ໋ເນາະ, ເບິດແລ້ວບໍ? ຕໍ່ອີກບໍ່ຊັ້ນນະ? ເອົາ ຄະນະສົງວັດສີສົມພອນ ໂພສີສົມພອນ ວັດໂພນທອງ ບ້ານໂພນທອງ ເພິ່ນກໍໄດ້ມາເປັນເຈົ້າພາບເຈົ້າສັດທາອາຫານ. ມີຄະນະສົງວັດໂພສີສົມພອນ ບ້ານໂພນທອງ ການຈັດຕັ້ງບາດ ເຖົ້າແກ່ແນວໂຮມ ອອກຕົນຍາດໂຍມ ແລະ ຮ້ານອາຫານຫຍັງ ດາແກ້ວ ໄດ້ເປັນເຈົ້າພາບເຈົ້າສັດທາອາຫານມື້ນີ້. ພ້ອມກັນນັ້ນເພິ່ນໄດ້ມາຮ່ວມໂມທະນາເປັນປັດໄຈ ບູຊາທຳໃນງານປະຕິບັດທຳອີກຢູ່ 1 ລ້ານກີບ. ສາທຸ. ໄດ້ຮັບແລ້ວ ໃຫ້ເປັນທານແກ້ວທານທິບອັນປະເສີດ, ໃຫ້ເປັນປັດໄຈແຫ່ງມະຫາວິບາກ ຜົນອັນເປັນສຸກ, ໃຫ້ເປັນປັດໄຈແຫ່ງຄວາມສຳເລັດເຊິ່ງສົມບັດທັງປວງ ຄືມະນຸດສົມບັດ, ສະຫວັນສົມບັດ, ພະນິບພານສົມບັດພຸ້ນເທີນ. ເນວະ ຖະວາຍະ ບໍ່ໃຫ້ເປັນໄປເພື່ອຄວາມເພີດເພີນສະໜຸກສະໜານ ນະມັດທາຍະ ບໍ່ໃຫ້ເປັນໄປເພື່ອຄວາມເມົາມັນອັນເກີດກຳລັງພະລັງທາງກາຍ ນະມັນທະນາຍະ ບໍ່ໃຫ້ເປັນໄປເພື່ອປະດັບ ນະວິພູສະນາຍະ ບໍ່ໃຫ້ເປັນໄປເພື່ອຕົກແຕ່ງ ຍາວະເທວະ ອິມັດສະກາຍັດສະທິຕິຍາ ແຕ່ໃຫ້ເປັນໄປພຽງເພື່ອຄວາມຕັ້ງຢູ່ໄດ້ແຫ່ງກາຍນີ້ ຍາປະນາຍະ ເພື່ອຄວາມເປັນໄປໄດ້ຂອງອັດຕະພາບ